ກອງປະຊຸມສຳມະນາວິທະຍາສາດ ລະດົມຄວາມຄິດເຫັນໃສ່ຮ່າງລາຍງານການເມືອງ, ຮ່າງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງອົງຄະນະພັກແຂວງອຸດົມໄຊ. ກອງປະຊຸມໄດ້ຈັດຂຶ້ນໃນວັນທີ 6 ມິຖຸນາ 2025 ພາຍໃຕ້ການເປັນປະທານຂອງທ່ານ ບຸນຄົງ ຫຼ້າຈຽມພອນ ເຈົ້າແຂວງອຸດົມໄຊ, ຜູ້ຊີ້ນຳອະນຸກຳມະການເນື້ອໃນ ແລະ ກອງເລຂາຂັ້ນແຂວງ, ມີຄະນະປະຈຳພັກແຂວງ, ກຳມະການພັກແຂວງ, ເລຂາພັກເມືອງ, ຄະນະບໍລິຫານງານພັກເມືອງໃນເຈັດເມືອງ, ຄະນະພັກຈາກສອງກອງບັນຊາການປ້ອງກັນຊາດ, ປ້ອງກັນຄວາມສະຫງົບ, ພະນັກງານອາວຸໂສບຳນານ, ອະນຸກຳມະການເນື້ອໃນ, ກອງເລຂາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານເຈົ້າແຂວງອຸດົມໄຊໄດ້ມີຄຳເຫັນໃນພິທີວ່າ ການສຳມະນາຄັ້ງນີ້ມີຄວາມສຳຄັນທີ່ສຸດ, ແນໃສ່ໃນການຄົ້ນຄວ້າດ້ານເນື້ອໃນເພື່ອລະດົມແນວຄວາມຄິດເຂົ້າໃສ່ໃຫ້ມີເນື້ອໃນທີ່ເລິກເຊິ່ງ, ຄົບຖ້ວນ, ຖືກຕ້ອງສອດຄ່ອງຢ່າງພາວະວິໄສ ແລະ ເພື່ອເຮັດໃຫ້ກຳນົດທິດທາງໄປໃນລວງດຽວກັນ, ນັບແຕ່ຂັ້ນຮາກຖານຈົນເຖິງຂັ້ນແຂວງໃຫ້ຖືກທິດ, ມີລັກສະນະວິທະຍາສາດ, ໂດຍສະເພາະການກຳນົດແນວທາງການເມືອງ, ການພັດທະນາເສດຖະກິດສັງຄົມຂອງແຂວງໃນໄລຍະ 5 ປີຕໍ່ໜ້າ, ຖືເປັນເນື້ອໃນພື້ນຖານເພື່ອໃຫ້ອະນຸກຳມະການເນື້ອໃນນຳໄປຄົ້ນຄວ້າ, ປັບປຸງໃຫ້ແທດເໝາະກັບສະພາບຄວາມເປັນຈິງຂອງແຂວງອຸດົມໄຊ. ຈາກນັ້ນ, ອະນຸກຳມະການເນື້ອໃນໄດ້ຜ່ານຮ່າງລາຍງານການເມືອງ, ໂດຍຍົກໃຫ້ເຫັນເຖິງການຈັດຕັ້ງປະຕິບັດມະຕິ 9 ຂອງອົງຄະນະພັກແຂວງ, ຜົນສຳເລັດຫຼາຍດ້ານໃນການຊີ້ນຳນຳພາໃນໄລຍະ 5 ປີຜ່ານມາ, ຕີລາຄາດ້ານຕັ້ງໜ້າ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ ແລະ ການກຳນົດຈຸດສຸມທິດທາງໃນຕໍ່ໜ້າ, ພ້ອມທັງສະເໜີດ້ານເນື້ອໃນຄຳຂວັນຂອງການດຳເນີນກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງ, ໂຄງສ້າງຂອງຮ່າງບົດລາຍງານການເມືອງ, ດ້ານເນື້ອໃນລະອຽດໃນແຕ່ລະຂົງເຂດວຽກງານ, ຊີ້ໃຫ້ເຫັນເຖິງການນຳພາຊີ້ນຳຂອງຄະນະພັກໃນສະໄໝທີ 9 ໂດຍສະເພາະວຽກງານທີ່ມີຄວາມພົ້ນເດັ່ນ ເປັນຕົ້ນ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ດ້ານເສດຖະກິດ, ວັດທະນະທຳສັງຄົມ, ວຽກບູລະນະກົງຈັກລັດ ແລະ ອົງການປົກຄອງ, ວຽກງານແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ການຕ່າງປະເທດ ແລະ ວຽກງານການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ. ຜ່ານຮ່າງແຜນພັດທະນາເສດຖະກິດສັງຄົມຂອງແຂວງອຸດົມໄຊ ໄດ້ຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ແຕ່ປີ 2026 ຫາ 2030 ຕື່ມອີກ.